ມື້ນີ້ຊິ ປາກຫາງລາຍ ເຮັດເມນູກ້ອຍປາວ່າຊັ້ນ. ນີ້ປາສອຍ ນີ້ຂັ້ນຕອນທຳອິດນີ້ຄືເລືອກປາສອຍໂຕງາມໆມາກ່ອນນຳ ມາ ເຊາະເກັດ ເຊາະເກັດ ນີ້ຕາມນີ້ເລີຍ ເບິ່ງລາຍລະອຽດ ວິຊາການເພິ່ນຊິເຮັດໃຫ້ເບິ່ງ. ແລ້ວ ແລ້ວ ແລ້ວກະມີເມນູຕົ້ມແດ່ ແລ້ວກະປີ້ງແດ່. ນີ້ກຳລັງເອືອບເກືອຢູ່ ປີ້ງ ນີ້ດັງໄຟຖ້າ ຈັກຊິກິນເລີຍບັດນີ້ ຫຼາຍໆເມນູ ຍັດເຂົ້າປາກແລ້ວຍຳໆ ແລ້ວກໍກືນແທ້ ຈັກຊິກິນນະ. ພໍໄດ້ເທົ່ານີ້. ຕົວນີ້ເອົາໄປຕົ້ມ ຫົວໜ້າເພິ່ນເດ້ ກິນແບບບ້ານໆ ຊົນນະບົດບ້ານໆເຮົາ ຢ່າ ຊົນນະບົດມັນຟັງແບບກະນະພາເກີນ ບໍ່ອັນນັ້ນອີກ ບໍ່ຍອມຮັບອີກ ບໍ່ແມ່ນວ່າບໍ່ຍອມຮັບ ເວົ້າມ່ວນໆກໍໄດ້ ເອົາກິນແບບຄົນປ່າ. ກຳລັງລ້າງເນາະຕອນນີ້ ຕ້ອງການເຮັດກ່ອນ ເຮັດດີແລ້ວ ລ້າງ ທຳຄວາມສະອາດ ຄວາມສະອາດໄວ້ ທຸບໃຫ້ເນື້ອມັນນວນໆ ນິ້ມໆ. ແມ່ນ ຊອຍ ໂຕໃຫຍ່ກໍຜ່າເຄິ່ງ ຊອຍ ຕອນນ້ອຍໆເອົາ. ບ້ານໆ ຫົວໜ້າເສື້ອຂາວເພິ່ນນີ້ ເບຍລາວນີ້ ເຜົາປາຫຼືປີ້ງປານີ້? ເຜົາ. ໄຟຄືບໍ່ແຮງແທ້? ກິນແບບຊົນນະບົດ. ຕອນນີ້ກຳລັງໝັກນ້ຳຂ່າຢູ່ ສູດໃຜສູດມັນ ໃຜຢາກໃສ່ນ້ຳຂ່າກໍໃສ່ ໃຜບໍ່ຢາກໃສ່ແລ້ວກໍແລ້ວ. ເບິ່ງນຳກັນພີ່ນ້ອງ. ໃສ່ສູດໂບລານເດີ ສູດນີ້ ລົງມືກະຄັກຂະໜາດ. ບີບນ້ຳໝາກນາວໃຫ້ຊີ້ນມັນງາມ ມັນແຂງ. ມັນກະງາມແລ້ວເດ້. ຂັ້ນຕອນຕໍ່ໄປ ໝັກນ້ຳເກືອ ແລ້ວກະໝັກນ້ຳໝາກນາວນີ້ ນີ້ເລີ່ມບີບອອກ. ບີບອອກແລ້ວໄປເອາະ ບີບອອກແລ້ວໄປເອາະນ້ຳມັນ. ໄດ້ຊີ້ນແບບນີ້ ໄດ້ຊີ້ນ ຕອນຕໍ່ໄປ ມີໝາກພິກແລ້ວ ພິກຊອຍ ພິກປົ່ນ ນີ້ຂັ້ນຕອນໃສ່ປາແດກ. ຈັກບ່ວງ ສອງແລ້ວເດີ ໃສ່ຫຼາຍໆບໍ່? ໂອເຄ ພໍກັນ. ເຮັດແຈ່ວ. ຕັກໃສ່ເລີຍບັດ. ແລ້ວແລ້ວເດີພີ່ນ້ອງ ເມື່ອເສັດແລ້ວ ເມື່ອແລ້ວແລ້ວ ນີ້ ຮຽບຮ້ອຍ. ກິນໄດ້ເລີຍບາດ. ຊີ້ບັກຕຸງ. ນີ້ເນາະ ເຂົ້າໜຽວ ເບະ ກັບປາແດກ. ພໍບໍ່? ເກືອ ນົວ.